ທ່ານຜູ້ຊົມ ໄປເບິ່ງບັນຍາກາດຂອງມື້ທີ 3 ໃນການສະເຫຼີມສະຫຼອງບຸນປີໃໝ່ລາວ ເຊິ່ງເອີ້ນວ່າວັນສັງຂານຂຶ້ນ. ມວນຊົນຊາວນະຄອນຫຼວງວຽງຈັນຍັງຮ່ວມກັນສະເຫຼີມສະຫຼອງບຸນປີໃໝ່ລາວ ໂດຍສະເພາະແມ່ນການໄປຫົດສົງພະພຸດທະຮູບຢູ່ຕາມວັດຕ່າງໆ ດ້ວຍບັນຍາກາດທີ່ຟົດຟື້ນ. ໃນວັນທີ 16 ເມສາ 2026 ເປັນມື້ສຸດທ້າຍຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່, ເຊິ່ງມື້ນີ້ມວນຊົນຈຳນວນຫຼາຍໄດ້ພາກັນກຽມນ້ຳອົບນ້ຳຫອມ ເພື່ອໄປສົງພະພຸດທະຮູບຕາມວັດແຫ່ງຕ່າງໆ ໃນນະຄອນຫຼວງວຽງຈັນ, ເຮັດໃຫ້ມີບັນຍາກາດຄຶກຄື້ນ, ໂດຍສະເພາະແມ່ນຢູ່ຫໍພະແກ້ວ, ວັດສີສະເກດ, ວັດສີເມືອງ ແລະ ວັດແຫ່ງອື່ນໆ. ເພາະວ່າປະເພນີສົງພະແມ່ນປະເພນີອັນດີງາມຂອງຊາວລາວ ທີ່ເຄີຍປະຕິບັດກັນມາຫຼາຍເຊັ່ນຄົນ. ອີງຕາມຮີດກໍເອົາແຕ່ບ່ອນຜູ້ສະດວກ, ແຕ່ວ່າຂ້າພະເຈົ້ານີ້ກໍມາພ້ອມຄອບຄົວ ກໍມາແຕ່ເຊົ້າ, ກໍໄດ້ປະມານຫົກວັດລະ, ກໍຊິເອົາເຈັດວັດນີ້ແຫຼະ. ເພິ່ນວ່າຫ້າກໍໄດ້ ເຈັດກໍໄດ້ ເກົ້າກໍດີຊີ້ນາ. ເຫດກໍດ້ວຍຮີດຄອງປະເພນີແດ່ ກໍໄປມາຫາສູ່ຊຸມເຂົ້າ ຊຸມມາພໍ່ແມ່ ແລ້ວກໍອ້າຍນ້ອງ ກໍຈະມີການຊຸມເຂົ້າ ກິນເຫຼົ້າກິນຢາກັນຫັ້ນແຫຼະ. ແຕ່ສຳຄັນກໍຢາກໃຫ້ເມົາແລ້ວກໍບໍ່ຢາກໃຫ້ຂັບ ມີສະຕິ ເມົາກໍນອນເຮືອນພີ່ເຮືອນນ້ອງກໍໄດ້ ບໍ່ຕ້ອງກັບ ຫຼືວ່າຊ່ວງແລ້ວຄ່ອຍກັບ. ອັນນີ້ກໍສຳຄັນຫຼາຍເນາະ. ມານານເນາະ ກໍມາຂໍພອນເພື່ອໃຫ້ຢູ່ດີມີແຮງ ໃຫ້ຊີວິດມີແຕ່ຄວາມຈະເລີນ ຕາມຮີດປະເພນີລາວຫັ້ນ. ກໍວ່າຈະໄດ້ໃຫ້ເກົ້າວັດ ຈະໃຫ້ໄດ້ເກົ້າ ວັດທີສີ່ແລ້ວ. ການຫົດສົງພະພຸດທະຮູບຂອງປະຊາຊົນລາວ ກໍເພື່ອເປັນການອະນຸຮັກ, ສົ່ງເສີມວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືການຫຼິ້ນບຸນກຸດສົງການປີໃໝ່ລາວ ໃຫ້ຖືກຕ້ອງສອດຄ່ອງ ແລະ ມີບັນຍາກາດເບີກບານມ່ວນຊື່ນ, ເພື່ອເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ ໃຫ້ມີບັນຍາກາດ ເພື່ອໃຫ້ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຫຼິ້ນຢູ່ປະເທດລາວ, ໂດຍສະເພາະແມ່ນໃນນະຄອນຫຼວງວຽງຈັນ. ໃນໂອກາດບຸນປີໃໝ່ລາວ ໃຫ້ມີບັນຍາກາດຟົດຟື້ນ ແລະ ຫຼາຍຂຶ້ນ, ປວງຊົນລາວໄດ້ພ້ອມກັນກະກຽມນ້ຳ ປະກອບມີກີບດອກໄມ້ນານາຊະນິດ, ສີດນ້ຳອົບນ້ຳຫອມໃສ່ ເພື່ອຫົດສົງພະພຸດທະຮູບ, ສົງພະຕາມວັດວາອາຮາມແຫ່ງຕ່າງ ໆ. ເພື່ອວ່າເປັນການຮັກສາຮີດຄອງປະເພນີຂອງລາວເຮົາເນາະ ທີ່ໄດ້ດຳເນີນມາຕັ້ງແຕ່ສະໄໝບັນພະບຸລຸດເນາະ. ກະໃນນາມຂ້າພະເຈົ້າໃນສ່ວນໂຕ ທີ່ວ່າໄດ້ມາໃນມື້ນີ້ ກະດີໃຈທີ່ວ່າໄດ້ມາເປັນສ່ວນໜຶ່ງທີ່ໄດ້ມາສະແດງອອກ ເພື່ອວ່າລຳລຶກເຖິງບັນພະບຸລຸດເຮົາທີ່ວ່າເຄີຍນຳພາມາແບບນີ້ເນາະ. ກະຂໍຝາກເຖິງທຸກຄົນທີ່ວ່າສ້າງສັນໃນງານພົບປະປີໃໝ່ນີ້ ກໍຂໍໃຫ້ມີສະຕິລະວັງໂຕໜ້ອຍໜຶ່ງເນາະ ວ່າເລື່ອງການອຸບັດຕິເຫດ. ພິທີສົງພະພຸດທະຮູບ, ພະສົງ ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ ຈສ 1388 ຄສ 2026 ພສ 2569 ເຫັນວ່າແມ່ຍິງລາວຕັ້ງແຕ່ອະດີດຈົນເຖິງປັດຈຸບັນ ໄດ້ຕິດພັນກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ໂດຍສະເພາະແມ່ນພຸດທະສາສະໜາ. ໃນນາມຊາວພຸດ ມີຄວາມພາກພູມໃຈ ແລະ ມີໂອກາດໄດ້ຮ່ວມສົງພະພຸດທະຮູບ, ສົງພະ ເພື່ອເປັນການສືບສານປະເພນີອັນດີງາມຂອງຊາດລາວ, ເພື່ອເຮັດໃຫ້ຄົນລາວໄດ້ຕິດພັນກັບຮີດຄອງປະເພນີ, ວັດທະນະທຳລາວ, ໂດຍສະເພາະແມ່ນຄົນລາວໄດ້ນຸ່ງເຄື່ອງສຸພາບຮຽບຮ້ອຍ, ແມ່ຍິງນຸ່ງສິ້ນ, ເກົ້າຜົມ, ບ່ຽງແພ. ເຖິງແມ່ນວ່າການນຸ່ງຖືຈະມີຄວາມແຕກຕ່າງກັບຊາດອື່ນ, ແຕ່ທັງໝົດນີ້ກໍແມ່ນເອກະລັກການນຸ່ງຖືຂອງຄົນລາວ, ຊາດລາວ ທີ່ຈະໄດ້ເຜີຍແຜ່ວິຖີຊີວິດ, ວັດທະນະທຳລາວໃຫ້ສາກົນໄດ້ຮັບຮູ້ເຖິງວັດທະນະທຳອັນດີງາມຂອງຊາດລາວເຮົາ.